ຫາກຈະເວົ້າເຖິງສົງຄາມຫວຽດນາມ, ຫຼາຍຄົນອາດຈະນຶກເຖິງທະຫານອາເມລິກາ, ເຮລິຄອບເຕີ ແລະ ການຕໍ່ສູ້ໃນປ່າດົງດິບຂອງຫວຽດນາມ. ແຕ່ມີອີກເລື່ອງໜຶ່ງທີ່ຖືກຊ່ອນຢູ່ຫຼັງມ່ານສົງຄາມ, ນັ້ນກໍຄືບົດບາດຂອງປະເທດໄທໃນສົງຄາມອິນໂດຈີນ, ໂດຍສະເພາະສົງຄາມລັບໃນລາວ. ເລື່ອງນີ້ບໍ່ແມ່ນທິດສະດີສົມຄົບຄິດ, ບໍ່ແມ່ນຂ່າວລື, ແຕ່ເປັນຂໍ້ມູນທີ່ໄດ້ຮັບການເປີດເຜີຍຈາກເອກະສານຂອງ CIA ແລະ ງານວິໄຈທາງປະຫວັດສາດຈຳນວນຫຼວງຫຼາຍໃນປັດຈຸບັນ. ຍ້ອນກັບໄປໃນຊ່ວງທົດສະວັດ 1960, ອາຊີຕາເວັນອອກສຽງໃຕ້ກຳລັງກາຍເປັນສະໜາມແຂ່ງຂັນລະຫວ່າງຝ່າຍຄອມມູນິດກັບຝ່າຍຕໍ່ຕ້ານຄອມມູນິດ. ລັດຖະບານໄທໃນຍຸກນັ້ນເຊື່ອໃນສິ່ງທີ່ເອີ້ນວ່າທິດສະດີໂດມິໂນ. ຫາກຫວຽດນາມ, ລາວ ແລະ ກຳປູເຈຍກາຍເປັນຄອມມູນິດ, ປະເທດໄທອາດຈະກາຍເປັນເປົ້າໝາຍທີ່ລຳດັບຕໍ່ໄປ. ດ້ວຍເຫດນີ້, ກຸງເທບມະຫານະຄອນຈຶ່ງກາຍເປັນພັນທະມິດສຳຄັນທີ່ສຸດແຫ່ງໜຶ່ງຂອງສະຫະລັດອາເມລິກາໃນພູມິພາກ. ໃນປີ 1967, ໄທສົ່ງກຳລັງຮົບໜ່ວຍແລກເຂົ້າສູ່ຫວຽດນາມໃຕ້, ໂດຍໜ່ວຍນີ້ມີຊື່ວ່າ ຈົງອາງຊຶກ ຫຼື Queen Cobra ໂດຍມີກຳລັງພົນປະມານ 2,000 ນາຍ. ທະຫານໄທເຫຼົ່ານີ້ຖືກສົ່ງໄປປະຈຳການໃນແຂວງບຽນວາ ແລະ ຮ່ວມປະຕິບັດການກັບກອງທັບສະຫະລັດອາເມລິກາໂດຍກົງ. ໜຶ່ງປີຕໍ່ມາ, ລັດຖະບານໄທຕັດສິນໃຈເພີ່ມກຳລັງທະຫານຫຼາຍຂຶ້ນ, ຈຶ່ງຈັດຕັ້ງກອງກຳລັງໃໝ່ຂຶ້ນຊື່ວ່າ ກອງກຳລັງເສືອດຳ ຫຼື Black Panther ເຊິ່ງມີຂະໜາດໃຫຍ່ກວ່າກອງກຳລັງຈົງອາງຊຶກ. ຕະຫຼອດສົງຄາມ, ມີທະຫານໄທຜັດປ່ຽນໝູນວຽນກັນເຂົ້າໄປ ເພື່ອປະຕິບັດໜ້າທີ່ໃນຫວຽດນາມໃຕ້ປະມານ 40,000 ຄົນ. ມີຜູ້ເສຍຊີວິດ 351 ຄົນ ແລະ ບາດເຈັບ 1,300 ຄົນ. ສຳລັບທະຫານໄທໃນເວລານັ້ນ, ພາລະກິດບໍ່ໄດ້ຖືກເບິ່ງວ່າເປັນການຊ່ວຍອາເມລິກາເທົ່ານັ້ນ, ແຕ່ເປັນການປ້ອງກັນບໍ່ໃຫ້ສົງຄາມລຸກລາມເຂົ້າມາໃນປະເທດໄທ. ແຕ່ສິ່ງທີ່ໜ້າສົນໃຈກວ່ານີ້ຄື ສິ່ງທີ່ເກີດຂຶ້ນໃນປະເທດລາວ. ເຖິງແມ່ນວ່າລາວຈະປະກາດເປັນກາງຕາມຂໍ້ຕົກລົງລະຫວ່າງປະເທດ, ແຕ່ໃນຄວາມເປັນຈິງ, ລາວກັບກາຍເປັນສະໝໍລະພູມສຳຄັນຂອງສົງຄາມເຢັນ. ຫວຽດນາມເໜືອໃຊ້ດິນແດນລາວເປັນເສັ້ນທາງລຳລຽງກຳລັງພົນ ແລະ ອາວຸດສູ່ຫວຽດນາມໃຕ້. ຝ່າຍສະຫະລັດອາເມລິກາຈຶ່ງມອງວ່າ ຫາກປ່ອຍໃຫ້ລາວຕົກຢູ່ພາຍໃຕ້ອິດທິພົນຂອງຝ່າຍຄອມມູນິດ, ສົງຄາມໃນຫວຽດນາມກໍຈະຍິ່ງຍາກຕໍ່ການຄວບຄຸມ. ເນື່ອງຈາກສະຫະລັດບໍ່ສາມາດສົ່ງກອງກຳລັງເຂົ້າໄປໃນລາວໂດຍກົງ, CIA ຈຶ່ງເລີ່ມປະຕິບັດການລັບຂະໜາດໃຫຍ່ທີ່ສຸດຄັ້ງໜຶ່ງໃນປະຫວັດສາດຂອງອົງກອນ. ພວກເຂົາສະໜັບສະໜູນຊົນເຜົ່າມົ້ງພາຍໃຕ້ການນຳຂອງນາຍພົນວັງປາວ, ສ້າງກອງກຳລັງຕິດອາວຸດຂຶ້ນມາຕໍ່ສູ້ກັບຫວຽດນາມເໜືອ ແລະ ປະເທດລາວ. ຕະຫຼອດຫຼາຍປີ, ກອງກຳລັງມົ້ງກາຍເປັນແນວປ້ອງກັນສຳຄັນຂອງຝ່າຍຕໍ່ຕ້ານຄອມມູນິດໃນລາວ. ແຕ່ບັນຫາຄື ພວກເຂົາສູນເສຍກຳລັງພົນເປັນຈຳນວນຫຼວງຫຼາຍ, ຈົນເລີ່ມຂາດແຄນນັກຮົບລຸ້ນໃໝ່ເຂົ້າສູ່ສະໜາມຮົບ. ເມື່ອກອງກຳລັງມົ້ງເລີ່ມອ່ອນແອລົງ, CIA ແລະ ລັດຖະບານໄທຈຶ່ງຕັດສິນໃຈຍົກລະດັບການຮ່ວມມື, ໂດຍເກີດໂຄງການລັບທີ່ມີຊື່ວ່າ Project Unity. ພາຍໃຕ້ໂຄງການນີ້, ທະຫານໄທຈຳນວນຫຼວງຫຼາຍຖືກສົ່ງເຂົ້າມາໃນປະເທດລາວຢ່າງລັບໆ. ຫຼາຍໜ່ວຍໄດ້ຮັບເງິນສະໜັບສະໜູນຈາກງົບປະມານຂອງສະຫະລັດຜ່ານ CIA, ໄດ້ຮັບການຝຶກ ແລະ ການຈັດກຳລັງສຳລັບປະຕິບັດການໃນລາວໂດຍສະເພາະ. ເອກະສານຫຼາຍສະບັບຂອງຕາເວັນຕົກຈຶ່ງເອີ້ນກຳລັງພົນເຫຼົ່ານີ້ວ່າ Mercenary ຫຼື ທະຫານຮັບຈ້າງ. ແຕ່ໃນມຸມມອງຂອງລັດຖະບານໄທ, ພວກເຂົາຄືອາສາສະໝັກທີ່ປະຕິບັດການພາລະກິດເພື່ອຄວາມໝັ້ນຄົງຂອງຊາດ. ນີ້ຈຶ່ງເປັນປະເດັນທີ່ນັກປະຫວັດສາດຍັງຖົກຖຽງກັນຢູ່ຈົນເຖິງປັດຈຸບັນ. ຄົນສ່ວນໃຫຍ່ມັກຈະເຂົ້າໃຈວ່າສົງຄາມລັບໃນລາວເປັນເລື່ອງຂອງ CIA ແລະ ກອງກຳລັງມົ້ງເທົ່ານັ້ນ, ແຕ່ເອກະສານທາງປະຫວັດສາດກັບສະແດງໃຫ້ເຫັນເຖິງພາບທີ່ແຕກຕ່າງກັນອອກໄປ. ພາຍໃນປີ 1971 ມີທະຫານໄທໃນລາວຫຼາຍເຖິງ 22,000 ນາຍ ແລະ ກ່ອນການຢຸດຍິງໃນປີ 1973 ຍັງຄົງມີກຳລັງພົນໄທຢູ່ເກືອບ 18,000 ນາຍ, ປະກອບດ້ວຍກອງພັນທະຫານລາບປືນໃຫຍ່ ແລະ ໜ່ວຍສະໜັບສະໜູນຫຼາຍປະເພດ. ຕົວເລກນີ້ເຮັດໃຫ້ທະຫານໄທກາຍເປັນໜຶ່ງໃນກຳລັງຕ່າງຊາດທີ່ມີບົດບາດຫຼາຍທີ່ສຸດໃນປະເທດລາວ, ໂດຍພື້ນທີ່ທີ່ມີການສູ້ຮົບຢ່າງໜັກທີ່ສຸດແຫ່ງໜຶ່ງຄືທົ່ງໄຫຫີນ. ບໍລິເວນນີ້ມີຄວາມສຳຄັນທາງຍຸດທະສາດຢ່າງຍິ່ງ, ເພາະເປັນປະຕູສູ່ພາກເໜືອຂອງລາວ. ທັງຝ່າຍຫວຽດນາມເໜືອ, ປະເທດລາວ ແລະ ກອງກຳລັງມົ້ງ CIA ພ້ອມກັບທະຫານໄທ ຕ່າງພະຍາຍາມຍຶດຄອງພື້ນທີ່ນີ້. ການສູ້ຮົບເກີດຂຶ້ນຊ້ຳແລ້ວຊ້ຳອີກເປັນເວລາຫຼາຍປີ, ຈົນກາຍເປັນໜຶ່ງໃນສະໝໍລະພູມທີ່ນອງເລືອດທີ່ສຸດຂອງສົງຄາມລັບ. ສິ່ງທີ່ເຮັດໃຫ້ສົງຄາມລັບໃນລາວແຕກຕ່າງຈາກສົງຄາມຫວຽດນາມຄື ທະຫານຈຳນວນຫຼວງຫຼາຍຖືກສົ່ງເຂົ້າສູ່ສະໜາມຮົບ ໂດຍທີ່ສາທາລະນະຊົນແທບບໍ່ຮູ້. ຫຼາຍປະຕິບັດການບໍ່ມີການປະກາດຢ່າງເປັນທາງການ. ຫຼາຍຄອບຄົວຮູ້ພຽງວ່າຍາດພີ່ນ້ອງຂອງຕົນຖືກສົ່ງໄປປະຕິບັດການພາລະກິດພິເສດ, ແຕ່ບໍ່ຮູ້ລາຍລະອຽດວ່າຢູ່ທີ່ໃດ. ແມ້ກະທັ່ງໃນສະຫະລັດເອງ, ເອກະສານຈຳນວນຫຼວງຫຼາຍຫາກໍຖືກເປີດເຜີຍຫຼັງສົງຄາມສິ້ນສຸດໄປແລ້ວຫຼາຍສິບປີ. ມາເຖິງປີ 1973 ການລົງນາມຂໍ້ຕົກລົງຢຸດຍິງໃນລາວ ເຮັດໃຫ້ໂຄງການຢູນິຕີຢຸດຕິລົງ. ກຳລັງພົນໄທທະຍອຍຖອນຕົວກັບປະເທດ. ຫຼັງຈາກນັ້ນບໍ່ດົນ, ຫວຽດນາມໃຕ້ກໍລົ້ມສະຫຼາຍ. ກຳປູເຈຍຕົກຢູ່ພາຍໃຕ້ຂະເໝນແດງ ແລະ ໃນປີ 1975 ລາວກໍປ່ຽນແປງລະບອບການປົກຄອງ ກາຍເປັນສາທາລະນະລັດປະຊາທິປະໄຕປະຊາຊົນລາວ. ສົງຄາມລັບທີ່ດຳເນີນມາຍາວນານຫຼາຍກວ່າທົດສະວັດ ຈຶ່ງປິດສາກລົງຢ່າງສົມບູນ. ເມື່ອມອງຍ້ອນກັບໄປໃນປະຫວັດສາດ, ສົງຄາມຫວຽດນາມບໍ່ໄດ້ເກີດຂຶ້ນສະເພາະໃນດິນແດນຫວຽດນາມເທົ່ານັ້ນ, ແຕ່ຫາກຄອບຄຸມທັງພູມິພາກອິນໂດຈີນ ແລະ ປະເທດໄທກໍຍັງມີບົດບາດຫຼາຍກວ່າທີ່ຄົນສ່ວນໃຫຍ່ຈະຮັບຮູ້. ທະຫານໄທປະມານ 40,000 ນາຍເຂົ້າສູ່ສະໜາມຮົບໃນຫວຽດນາມໃຕ້, ຂະນະທີ່ອີກຫຼາຍສິບພັນນາຍຖືກສົ່ງເຂົ້າຮ່ວມສະໜາມຮົບສົງຄາມລັບໃນລາວ, ພາຍໃຕ້ການສະໜັບສະໜູນຂອງ CIA. ແລະ ນີ້ຄືໜ້າປະຫວັດສາດທີ່ເຄີຍຖືກປົກປິດຢູ່ຫຼັງມ່ານຂອງສົງຄາມເຢັນ ແລະ ຍັງຄົງເປັນຫົວຂໍ້ທີ່ຖືກຖົກຖຽງ, ສຶກສາ ແລະ ຄົ້ນຄວ້າຈົນເຖິງປັດຈຸບັນນີ້ວ່າ ໄທກຳລັງປົກປ້ອງຕົນຈາກໄພຄອມມູນິດ ຫຼື ກຳລັງເຮັດສົງຄາມຕົວແທນໃຫ້ມະຫາອຳນາດໂລກກັນແທ້. ຖ້າທ່ານຜູ້ຊົມມັກຄລິບຂອງເຮົາ ກໍຢ່າລືມກົດປຸ່ມຕິດຕາມ ແລະ ກົດກະດິ່ງດ້ານຂ້າງ ເພື່ອເປັນກຳລັງໃຈໃຫ້ກັບຊ່ອງຂອງເຮົາ ແລະ ເພື່ອຈະບໍ່ໄດ້ພາດເລື່ອງລາວດີໆແບບນີ້ໃນຄລິບຕໍ່ໄປ. ສຳລັບມື້ນີ້, ສະບາຍດີ.